ກິນເຂົ້າກິນນ້ຳກໍຍັງໄດ້ຢູ່ຫວາ? ໄດ້ ແຕ່ບໍ່ກິນຫຼາຍ ກິນໜ້ອຍ ກິນຄຳໜຶ່ງສອງຄຳຫັ້ນແຫຼະ. ໂດຍ ໂດຍ. ໂອ້ ອາການເຈັບຫຼາຍເດ້. ໂອ້ຍ ລູກຊາຍເອີຍ ທົນເດ້ ເບິ່ງເດ້. ໂດຍ ໂດຍ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ ພໍ່ແມ່ພີ່ນ້ອງ ເປັນວັນທີ 25 ເນາະ 25 ເດືອນ 7 ພໍ່ແມ່ພີ່ນ້ອງ. ກະຄືຄລິບທີ່ແລ້ວຫັ້ນ ພໍ່ແມ່ພີ່ນ້ອງ ກໍຄືບ່າວລີຫັ້ນໄດ້ໄປເຈີກັບເອື້ອຍຈັນເນາະ ເອື້ອຍຈັນທີ່ຢູ່ຕິດເຮືອນ ຢູ່ເຮືອນຕິດກັນກັບນ້ອງລັດຫັ້ນນະ. ເມື່ອກ່ອນຫັ້ນເພິ່ນກໍເຄີຍອຳນວຍຄວາມສະດວກໃຫ້ກັບເຮົາຫຼາຍສິ່ງຫຼາຍຢ່າງເນາະ ແລ້ວກໍທັງຊ່ວຍນ້ອງລັດເນາະ ເບິ່ງແຍງຫຼາຍສິ່ງຫຼາຍຢ່າງເນາະ. ແລ້ວກໍຕໍ່ມາກໍຄືມີຜູ້ໃຫຍ່ໃຈບຸນເນາະ ເຫັນເຖິງຄວາມເປັນຫ່ວງເປັນໃຍຂອງເອື້ອຍຈັນເນາະ ທີ່ມີກັບນ້ອງລັດ ລວມທັງລູກຊາຍເພິ່ນ ລູກຊາຍເພິ່ນກໍຄືນ້ອງໂອບີເນາະ ເຊິ່ງມີຜູ້ໃຫຍ່ໃຈບຸນເພິ່ນກໍໄດ້ຊື້ຫຼາຍອັນຫຼາຍແນວເນາະ ໃຫ້ທາງຄອບຄົວເອື້ອຍຈັນກັບນ້ອງໂອບີເນາະ. ແຕ່ມາຮອດປັດຈຸບັນນີ້ ພໍ່ແມ່ພີ່ນ້ອງເນາະ ກໍຄືເອື້ອຍຈັນຫັ້ນປ່ວຍໜັກ ພໍ່ແມ່ພີ່ນ້ອງເນາະ. ຈາກທີ່ເຮົາໄປເຫັນຄລິບທີ່ແລ້ວນີ້ ປາໂທ້ ກິນບໍ່ໄດ້ ນອນບໍ່ໄດ້ເນາະ ເຈັບແບບທໍລະມານສຸດໆເລີຍ ຕາມທີ່ເບິ່ງນະ ພໍ່ແມ່ພີ່ນ້ອງ ແບບທ້ອງກໍເບັງ ຂາກໍເບັງເບິ່ງໜຶ່ງເນາະ ຂາເບັງໜ້າຈະເປັນເບື້ອງຊ້າຍເນາະ ພໍ່ແມ່ພີ່ນ້ອງ. ກໍຄືເພິ່ນກໍໄປນອນຢູ່ໂຮງໝໍໄດ້ປະມານອາທິດປາຍເນາະ ແຕ່ວ່າເງິນໝົດຫັ້ນນະ ເງິນໝົດ ບໍ່ມີເງິນຈະຮັກສາຕໍ່ເນາະ ກໍເລີຍວ່າຈຳເປັນຕ້ອງໄດ້ກັບມາບ້ານ ພໍ່ແມ່ພີ່ນ້ອງ. ກໍຄືເວົ້າງ່າຍໆ ກໍຍອມຮັບກັບສະຖານະການຫັ້ນນະ ຖືວ່າຊິເປັນກໍໃຫ້ມັນເປັນ ຊິຕາຍກໍໃຫ້ມັນຕາຍນະ ຕາມທີ່ເພິ່ນໂອ້ລົມກັບເຮົາເນາະ. ແຕ່ກໍເພິ່ນກໍຢາກຮັກສາຢູ່ ແຕ່ວ່າເພິ່ນກໍບໍ່ມີເງິນມີຄຳຫັ້ນນະ ມັນຈຸກອົກສຸດເນາະ ພໍ່ແມ່ພີ່ນ້ອງເນາະ. ກໍຄືຄົນບໍ່ມີເງື່ອນໄຂເນາະ ກໍສຸດຢາກດີຢາກເປັນປົກກະຕິເນາະ ເພື່ອມາເບິ່ງຄອບຄົວໄດ້ຄືເກົ່າ. ເອື້ອຍຈັນເປັນຄົນແບບລ້ຽງດູເນາະ ຄອບຄົວຂອງເພິ່ນນະ ມີພໍ່ມີແມ່ແດ່ຫັ້ນແຫຼະເນາະ ແຕ່ເພິ່ນກໍເປັນຄົນໜຶ່ງທີ່ວ່າຄອຍເບິ່ງຄອຍແຍງພໍ່ແມ່ ແລ້ວກໍລ້ຽງລູກລ້ຽງເຕົ້າພ້ອມເນາະ. ກໍເຮົາກໍໄດ້ຮູ້ຈັກນຳເພິ່ນເປັນເວລາຫຼາຍປີເຕີບ ຕັ້ງແຕ່ໄປເຫັນນ້ອງລັດ ພໍ່ແມ່ພີ່ນ້ອງເນາະ ກໍຄືເຮົາກໍຄອຍເບິ່ງຕະຫຼອດມາຢູ່ ບໍ່ວ່າຈະເປັນຜູ້ໃຫຍ່ໃຈບຸນສົ່ງເງິນສົ່ງຄຳມາ ເຮົາກໍຄອຍເປັນສະພານບຸນໃຫ້ເນາະ. ກໍມາເຫັນມື້ນີ້ກໍແບບໜັກໜ່ວງ ໜັກພໍສົມຄວນແຫຼະ ພໍ່ແມ່ພີ່ນ້ອງເນາະ. ກໍໂຊກດີທີ່ວ່າມີຜູ້ໃຫຍ່ໃຈບຸນເພິ່ນໄດ້ເຫັນຄລິບທີ່ເຮົາເອົາລົງໄປນະ ເພິ່ນກໍເລີຍວ່າຢາກຊ່ວຍເຫຼືອເນາະ ເປັນເງິນເພື່ອໃຫ້ທາງເອື້ອຍຈັນຫັ້ນເອົາໄປຮັກສາເນາະ. ເຖິງວ່າມັນບໍ່ພຽງພໍສ່ຳໃດກໍດີ ເພິ່ນກໍຢາກຊ່ວຍເນາະ ຕາມກຳລັງຂອງເພິ່ນຫັ້ນນະ. ກະດຽວເຮົາຈະຕິດຕໍ່ຫາທາງເອື້ອຍຈັນເບິ່ງເນາະ ແລ້ວກໍຫາວິທີທາງໂອນເງິນໄປໃຫ້ເພິ່ນ ເພາະວ່າຕອນນີ້ບ່າວລີກໍໄດ້ກັບບ້ານແລ້ວເນາະ ເພາະວ່າບ້ານຂອງບ່າວລີກັບບ້ານຂອງນ້ອງລັດຫັ້ນນະ ມັນຢູ່ໄກກັນເນາະ ຫ່າງກັນປະມານ 300 ກວ່າກິໂລແມັດເນາະ. ກໍຄືມື້ນັ້ນຫັ້ນເປັນມື້ສຸດທ້າຍທີ່ບ່າວລີໄປເຫັນທາງເອື້ອຍຈັນ ແລ້ວບ່າວລີກໍຈະໄດ້ກັບບ້ານຫັ້ນນະ ກໍເລີຍບໍ່ມີໂອກາດທີ່ຈະໄດ້ເຂົ້າໄປຫາເພິ່ນອີກເທື່ອໜຶ່ງ. ແຕ່ກໍບໍ່ເປັນຫຍັງ ຖ້າຫາກວ່າມີຜູ້ໃຫຍ່ໃຈບຸນອີ່ຕົນສົງສານເພິ່ນເນາະ ບ່າວລີກໍຈະໂທໄປແບບນີ້ເນາະ ໂທວິດີໂອໄປ ແລ້ວກໍໂອນເງິນໃຫ້ເພິ່ນເນາະ. ກໍບໍ່ຍາກ ຍຸກນີ້ມັນກໍສະບາຍຂຶ້ນມາຫຼາຍເຕີບແລ້ວເນາະ. ກໍໂອເຄ ເປັນແນວໃດເຮົາກໍໄປຕິດຕໍ່ຫາເພິ່ນ ແລ້ວກໍໄປໃຫ້ຄວາມຊ່ວຍເຫຼືອເພິ່ນເນາະ ເບິ່ງວ່າຜູ້ໃຫຍ່ໃຈບຸນທີ່ສົ່ງເງິນມາຫັ້ນແມ່ນທ່ານໃດ ແລ້ວກໍສົ່ງໄປໃຫ້ເພິ່ນເທົ່າໃດຫັ້ນນະ. ໄປຕິດຕາມຮັບຊົມພ້ອມໆກັນເນາະ. ມື້ນັ້ນມັນເຂົ້າໄປຢາກດ່ວນ ບໍ່ ກັບກວນໝໍຜີເປັນກໍບໍ່ດີ. ມັນເບັງເພື່ອທ້ອງ ທ້ອງກໍເບັງເລີຍ ແຕ່ກໍໜຶ່ງແລ້ວທ້ອງ ເພິ່ນກໍຍັງອັນນ່າເທື່ອ ຖ່າຍກໍບໍ່ໄດ້ ມື້ນີ້ກໍຖ່າຍແຕ່ຕອນມື້ວານ ຖ່າຍອອກເປັນກ້ອນ. ບໍ່ໄດ້ໄປໂຮງໝໍຕິມາ? ລູກຊາຍ ແລ້ວກໍເມືອຍາຮັກສາແລ້ວ ດຽວນີ້ກໍບໍ່ຮັກສາເລີຍ ມີແຕ່ເປົ່າ ບໍ່ມີເງິນ. ບໍ່ໄດ້ໄປໂຮງໝໍຕິຫວາ? ອັນໄປຮອດກັບມາ ໄປໂຮງໝໍມັນບໍ່ດີນີ້ ເຮັດຈັ່ງໃດ ກັບມາເຮັດສັງຄົມເຮົາສຳຜັດມັນກໍບໍ່ດີ. ເຈົ້າຖ່າຍແບບອັນ ໃຫ້ຂ້ອຍເບິ່ງລາວແບບເຫັນໜ້າເຫັນຕາເດ້. ເຈົ້າ. ເຈັບຫຼາຍໂລ ເອົາໄປໂຮງໝໍຕື່ມບໍ່ວານີ້? ຈັ່ງວ່າ ຄັນວ່າມີເງິນມີຄຳ ກໍລູກຊາຍມີເງິນບໍ່ ກໍວ່າຊ່ວຍອີ່ພໍ່ລາວ ກໍຊິໄປໂຮງໝໍຕື່ມ ຄັນບໍ່ໄປໂຮງໝໍກໍບໍ່ໄຫວແລ້ວດຽວນີ້. ມີແຕ່ເວລາຕາຍແຫຼະ. ດຽວນີ້ຫັ້ນ ດຽວນີ້ມີຜູ້ໃຫຍ່ໃຈບຸນເພິ່ນສົ່ງເງິນມາໃຫ້ 60 ດອນ 60 ດອນກໍ 1,200,000 ມີແຕ່ສົ່ງບັນຊີມາ ເຮົາຊິໂອນໄປໃຫ້. ເຈົ້າ. ມີບັນຊີຢູ່ບໍ່ ຢູ່ຫັ້ນນະ? ຕົວເອງສຳພັດບໍ່ມີບັນຊີ ມີບັນຊີເພິ່ນເນາະ ຫຼືວ່າຈະຖາມເຈົ້າຂອງເພິ່ນຊິຢູ່ບໍ່ຢູ່ບໍ່ຮູ້. ຄົນໃກ້ເຮືອນເຂດນັ້ນ ພີ່ນ້ອງແມ່ນຫຍັງກໍມີຢູ່ຕິ ບັນຊີ ລອງຖາມເບິ່ງດູ. ຫາກມີຢູ່ ແຕ່ບ້ານນີ້ຢ້ານເຂົາເຈົ້າຂອງບໍ່ ມີມາໂທມາເມື່ອໃສ່ທຳມາເມຍກາງ ມັນພຸດ ເບິ່ງເຮົາຈະຊອກບັນຊີກ່ອນ ແລ້ວຈະເປັນແນວໃດ ຈະໂທຖາມເຈົ້າຂອງບັນຊີແລ້ວ ຄັນໄດ້ແລ້ວຈະໂທ ຈະສົ່ງໃຫ້ລູກຊາຍເດີ. ດ່ວນໆເດີ ດ່ວນໆເດີ ຢາກເອົາເງິນໄປໃຫ້ໄປໂຮງໝໍນີ້ນະ. ເຈົ້າ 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 ເຈົ້າ. ເອົ້າ ລູກຊາຍພໍ່ບັນຊີນະ ສຳພັດບໍ່ຢູ່ ເລັກມັນຫາກມີເງິນ. ຄົນຢູ່ບ້ານດຽວກັນຫັ້ນຕິ? ແມ່ນ ຢູ່ບ້ານດຽວນີ້ແຫຼະ. ຊິໂອນໃຫ້ດຽວນີ້ ເອົາໄປໂຮງໝໍເດີ. ເງິນໃຫ້. ໂດຍ ສ່ວນວ່າເງິນໝໍເຮົາມີເງິນໃສ່ໂຕ ຖ້າຂ້ອຍເປັນແພ້ເປັນຫວ່າກໍເອົາເລີຍ ນີ້ບໍ່ໄດ້ເລີຍ. ໃຫ້ມັນເຈັບຫັ້ນນະ ພາກັນຢູ່. ເຈົ້າບໍ່ຊ່ວຍຂ້ອຍກໍຂຶ້ນບໍ່ໄດ້ ຍ່າງບໍ່ຂຶ້ນກໍບໍ່ໄດ້ ໄຫ້ຢູ່ດຽວ ມັນ ເຈັບລະ ໄຂ້ບັກໃຫຍ່. ເຈັບ ເຈັບຂານະ. ຕັ້ງກົກຂາລົງໄປຮອດພີ້ ໄຂ້ໝົດ ເຈັບໝົດ. ອໍ ເຈັບຂາເດ້ເນາະ. ໄຂ້ບັກໃຫຍ່. ແຕ່ທ້ອງຫັ້ນກໍເອົາໄຂ້ໜ້ອຍໜຶ່ງຢູ່ ແຕ່ໄຂ້ຂານີ້ບໍ່ແມ່ນ. ແຕ່ເຈັບຂາຫັ້ນເນາະ. ແມ່ນ ມັນໄຂ້ນະ ເອົາເລີຍຍ່າງບໍ່ໄດ້ ນັ່ງກໍບໍ່ໄດ້ ອັນນີ້ລຸກມານັ່ງເວົ້າລົມຊັບໆອອກມາ ມັນໄຂ້ແລ້ວມັນຮ້ອນ ເອົາເລີຍ. ມັນໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວມັນບໍ່ຮູ້ຊິເຮັດ ອົບກໍອົບແລ້ວ ເຮັດແນວໃດກໍເຮັດລະ ນີ້. ເບັງໝົດເນາະ. ແມ່ນ ຮອດຕີນ ຮອດຕີນກໍໄຂ້ ກໍບວມໝົດ. ໂອ້ ໜຶ່ງໂຕບໍ່ໄດ້. ຂ້ອຍບໍ່ຮູ້ໄດ້ເຮັດແລ້ວ ເອົາເລີຍ ຂ້ອຍເອົາເລີຍ ຂ້ອຍໝົດເງິນຫຼາຍແລ້ວ ບໍ່ມີເຮັດ. ເມື່ອວານກໍພວກເຮັດໃຫ້ຂ້ອຍແທ້ວ່າກໍບໍ່ດີບໍ່ເອີຍ ຄືຊິຕາຍນີ້ແຫຼະ ມັນເຈັບມັນບໍ່ເຊົານະເລີຍ ເຈັບປວດ ເຈັບຮ້ອນຢູ່ຫັ້ນ ໄຂ້ຂຶ້ນ ໄຂ້ຂຶ້ນຫັ້ນນະ. ແນ່ ດຽວນີ້ນ້ອງໂອນເງິນໄປໃຫ້ແລ້ວເນີ 1,200,000 ກີບ. ໂດຍ. ອັນນ່າ ສະລິບການໂອນກໍສົ່ງໄປນີ້ ເບີ ອັນນັ້ນບໍ່ແມ່ນເບີເຟສບຸກຂອງອີ່ພໍ່ນີ້ແຫຼະ. 1,200,000 ອັນນີ້ແມ່ນເງິນຂອງຜູ້ໃຫຍ່ໃຈບຸນເພິ່ນຢູ່ທາງສະຫະລັດນີ້ ປາເງິນ. ປາເງິນເພິ່ນສົ່ງມາ 60 ດອນ ເພິ່ນວ່າໃຫ້ໂອນໃຫ້ເອື້ອຍຫັ້ນ 50 ແຕ່ວ່ານ້ອງກໍໂອນໃຫ້ໝົດເລີຍ ໂອນໃຫ້ 60 ເລີຍ. 60 ດອນ ຖືເງິນກີບໄດ້ຢູ່ 1,200,000 ກີບນະເອື້ອຍເນີ. ເອົາໄປ ເລີຍວ່າ ເຮົາກໍຢາກໄປໂຮງໝໍກໍເລີຍ ໂດຍ ເຮັດແນວໃດ ເຮັດແນວໃດ ເງິນເຮົາມັນບໍ່ພໍ ເຮັດແນວໃດ. ກໍວ່າເນາະ ເຮົາກໍ ນ້ອງກໍຢາກຊ່ວຍສຸດແຫຼະ ລົງຄລິບໄປ ຄລິບແລ້ວຫັ້ນກໍມີປາກເງິນເພິ່ນຊ່ວຍມາ. ກໍລອງລໍໄປເບິ່ງ ຖ້າຫາກວ່າເອົາເງິນ 1,200,000 ນີ້ໄປໂຮງໝໍກ່ອນ ໄປພໍບັນເທົາຫັ້ນນະ ບໍ່ໃຫ້ມັນເຈັບມັນປວດຫັ້ນນະ. ບາງທີຕໍ່ໄປອາດຈະມີຈັກມື້ສອງມື້ຮູ້ ຈະມີຜູ້ໃຫຍ່ໃຈບຸນເພິ່ນຊ່ວຍມາຮູ້ ກະດີໃຈ ດີໃຈນຳ. ນີ້ກໍຍັງລໍຖ້າຢູ່ຫັ້ນແຫຼະ ກໍຂໍນຳຜູ້ໃຫຍ່ໃຈບຸນໝົດທຸກຄົນ ແບບຂໍໃຫ້ເພິ່ນສົງສານຫັ້ນນະ ແບບຄວາມເຈັບປວດນະ ຢາກໃຫ້ເພິ່ນຊ່ວຍຫັ້ນແຫຼະ. ດຽວນີ້ບໍ່ມີຈັກກີບເລີຍນະ. ເງິນລ້ານໜຶ່ງໄດ້ໄປໂຮງໝໍບໍ່ພໍບໍ່ ເອົາເລີຍ. ກໍພໍບໍ່ພໍກໍໄປກ່ອນຫັ້ນແຫຼະ ຊິເຮັດແນວໃດ ໄປພໍໃຫ້ເຂົາໃສ່ຢູກໃສ່ຢາສ່ຳໃດກໍດີ ພໍບໍ່ໃຫ້ມັນເຈັບຫຼາຍຫັ້ນນະ. ຖ້າບໍ່ໄປເລີຍມັນກໍຊິເຈັບຢູ່ຫັ້ນເນາະ. ດຽວນີ້ມັນເຈັບແທ້ ເຈັບປວດຂາໄປຫາແຂ້ງເນາະ. ແມ່ນ ເຈັບໝົດ ມັນໄຂ້ໝົດນະ. ແຕ່ວ່າທ້ອງນີ້ພໍໄຄແລ້ວຕິ? ບໍ່ຮູ້ຈັກ. ກິນເຂົ້າກິນນ້ຳໄປຍັງ? ໄດ້ ແຕ່ບໍ່ກິນໜ້ອຍໜຶ່ງສອງຄຳ. ໂດຍ ໂດຍ. ໂດຍ ສາຍເອີຍ ຈົນເດ້ ເບິ່ງເດ້. ໂດຍ ມື້ເວັນກໍບໍ່ໄດ້ນອນດອກ ຍອມເລີຍ. ນອນບໍ່ໄດ້ ໂອ້ ເຈັບປວດນີ້. ເອົາແນວນັ້ນແຫຼະ ເປັນຊັ້ນນະ ພັກຜ່ອນເດີອາຈານເດີ. ເປັນແນວໃດກໍເບິ່ງ ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນສົ່ງມາຕື່ມ ແລ້ວຄ່ອຍໂທຫາອີ່ພໍ່ຫັ້ນຕື່ມເດີ. ມີເຟສກັນແລ້ວ. ນ້ອງກໍຖ້າຢູ່ ຖ້າວ່າອັນເອື້ອຍຊິແອັດມານະ ບໍ່ເຫັນຈັກເທື່ອ. ເອົາ ຂໍໃຫ້ມັນຊ່ວງມັນເຊົາ ຂໍໃຫ້ມັນດີ. ດຽວຖ້າມີຜູ້ໃຫຍ່ໃຈບຸນເພິ່ນສົ່ງມາອີກ ຄ່ອຍໂທຫາຕື່ມ. ຂອບອົກຂອບໃຈເດີລູກເດີ. ໂດຍ ໂດຍ ໂດຍ. ໃຫ້ມັນຫອມມັນດີຊະບັດນີ້ນະ. ຊື້ຢູກຊື້ຢາກິນ ບໍ່ພໍກໍຄ່ອຍເບິ່ງກັນໄປຕື່ມ ຜູ້ເລັກຜູ້ນ້ອຍໄປ. ໂດຍ ໂດຍ. ເອົາ ເທົ່ານີ້ລະ. ໂຊກດີ. ໂດຍ ໂດຍ. ກະໂອເຄເນາະ ພໍ່ແມ່ພີ່ນ້ອງ, ຕອນນີ້ເຮົາກະໂອນເງິນໃຫ້ເພິ່ນສຳເລັດເປັນທີ່ຮຽບຮ້ອຍເນາະ, ກະຄືຈຳນວນເງິນຢູ່ທີ່ 1,200,000 ກີບເນາະ ພໍ່ແມ່ພີ່ນ້ອງ. ເປັນທາງຜູ້ໃຫຍ່ໃຈບຸນທີ່ສົ່ງມາໃຫ້ເຮົາເນາະ ເປັນສະພານບຸນໃຫ້, ແຕ່ວ່າບ່າວລີກໍບໍ່ໄດ້ຢູ່ນຳເພິ່ນນະ, ບ່າວລີກັບບ້ານແລ້ວນີ້. ອັນນີ້ກໍຄືເປັນສະລິບການໂອນເງິນເນາະ, ຈຳນວນເງິນຢູ່ທີ່ 1,200,000 ກີບ. ຜູ້ໃຫຍ່ໃຈບຸນເພິ່ນສົ່ງມາ 60 ໂດລາເນາະ, 60 ໂດລາ. ແລ້ວເພິ່ນວ່າ ບ່າວລີເອົາໄປ 10 ໂດລາ ເອົາໄວ້ຊື້ນ້ຳຊື້ໃນກິນຫັ້ນນະ, ແລ້ວກໍໂອນໃຫ້ເພິ່ນຫັ້ນ 50 ໂດລາເນາະ. ແຕ່ບ່າວລີກໍເຫັນເຖິງຄວາມຈຳເປັນເນາະ ຂອງເອື້ອຍຈັນຫັ້ນນະ, ບ່າວລີກໍເລີຍໂອນໄປໃຫ້ເພິ່ນໝົດເລີຍເນາະ ເພື່ອໃຫ້ເປັນຄ່າຮັກສາ ເນາະ ເປັນຄ່າຢູກຄ່າຢາຈັກເລັກຈັກນ້ອຍກໍຍັງດີເນາະ ແຕ່ມັນກໍໜ້າຈະບໍ່ພຽງພໍ ພໍ່ແມ່ພີ່ນ້ອງ ພໍທີ່ຈະໄປຮັກສາຢູ່ໂຮງໝໍນະ ເພາະວ່າຄ່າຜ່າຕັດຫັ້ນ ຕາມທີ່ໝໍໄດ້ເວົ້າມາຢູ່ທີ່ 8 ລ້ານກີບ ພໍ່ແມ່ພີ່ນ້ອງນະ 8 ລ້ານກີບ ກໍເບິ່ງເດີວ່າມັນຈະຖືກເທົ່າໃດຫັ້ນນະ ເງິນບາດເນາະ 8 ລ້ານ ຖືກຢູ່ ແມ່ນບໍ່? ບ່າວລີຢູ່ໝໍທາງລົດແດ່ເນາະ ອາດຈະມີສຽງລົດລົບກວນ. 11,500 ບາດ ພໍ່ແມ່ພີ່ນ້ອງເນາະ ຖືກເງິນບາດຢູ່ທີ່ 11,500 ບາດເນາະ ຖ້າເປັນເງິນດອນ ເງິນດອນກໍຈະຕົກຢູ່ປະມານ 300 ປາຍເນາະ 300 360 ດອນເນາະ ປະມານນີ້ພໍ່ແມ່ພີ່ນ້ອງເນາະ ສະເພາະຄ່າຜ່າຕັດເນາະນີ້ເນາະ ແຕ່ວ່າກໍຈະມີ ຖ້າເຮົາໄປນອນຢູ່ໂຮງໝໍ ມັນກໍຈະມີຄ່ານອນເນາະ ຄ່ານອນຫ້ອງຫັ້ນນະ ແລ້ວກໍຈະມີຄ່າກິນຄ່າຢູ່ ຜູ້ທີ່ໄປເບິ່ງແຍງຫັ້ນແຫຼະເນາະ ມັນກໍຕ້ອງໄດ້ກິນໄດ້ຢູ່ຫັ້ນນະ ເພາະວ່າມັນໄກຈາກບ້ານເດ້ເນາະ ໄປນອນຢູ່ພຸ້ນຫັ້ນນະ ຫັ້ນແຫຼະ ມັນກໍຈະມີຄ່າສິ້ນເປືອງໄປຕື່ມເນາະ ສະເພາະຄ່າຜ່າຕັດກໍປະມານ 8 ລ້ານກີບເນາະ ຄືດັ່ງບ່າວລີໄດ້ແຈ້ງໄປ ແຕ່ໃນ ນະ ຕອນນີ້ບ່າວລີກໍໄດ້ເງິນນຳຜູ້ໃຫຍ່ໃຈບຸນນັ້ນ 1,200,000 ກີບເນາະ ບ່າວລີກໍໄດ້ໂອນໄປໃຫ້ເພິ່ນເປັນທີ່ຮຽບຮ້ອຍ ໃຫ້ເພິ່ນພໍໄປບັນເທົາອາການນະ ພໍໄດ້ຊື້ຢູກຊື້ຢາກິນເນາະ ເຖິງວ່າມັນບໍ່ຫຼວງບໍ່ຫຼາຍ ແຕ່ວ່າກໍເປັນນາທີຊີວິດພໍ່ແມ່ພີ່ນ້ອງເນາະ ພໍຊິວ່າຈັ່ງໃດ ພໍໃຫ້ເອື້ອຍຈັນຫາຍເຈັບຫາຍປວດໜ້ອຍໜຶ່ງກໍຍັງດີເນາະ ກະສຳລັບເງິນທີ່ສົ່ງມານີ້ ຜູ້ໃຫຍ່ໃຈບຸນກໍຄືທາງປາກເງິນເນາະ ພໍ່ແມ່ພີ່ນ້ອງ ເພິ່ນຢູ່ທາງປະເທດສະຫະລັດເນາະ ຫຼືວ່າ USA ກໍຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆ ທີ່ເພິ່ນໄດ້ສົ່ງເງິນມາຊ່ວຍເຫຼືອທາງເອື້ອຍຈັນໃນຄັ້ງນີ້ເນາະ ກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ນອນຫຼັບກໍຂໍໄດ້ເງິນໝື່ນ ນອນຕື່ນກໍຂໍໄດ້ເງິນແສນ ແບມືກໍຂໍໄດ້ເງິນລ້ານເນາະ ສາທຸ. ໂອເຄເນາະ ພໍ່ແມ່ພີ່ນ້ອງ ຖ້າຫາກວ່າທ່ານໃດຢາກຊ່ວຍເຫຼືອທາງເອື້ອຍຈັນເນາະ ກໍສາມາດຕິດຕໍ່ມາຫາເຮົາໄດ້ ທາງເຟສທາງລາຍທີ່ບ່າວລີຂຶ້ນໄວ້ເນາະ ຕອນຕົ້ນຄລິບຫັ້ນນະ ຈະມີຊ່ອງທາງການຕິດຕໍ່ເນາະ ກໍຄືເຟສບຸກ ແລ້ວກໍທາງລາຍ ID ເນາະ ທາງເບີໂທກໍໄດ້ ພໍ່ແມ່ພີ່ນ້ອງເນາະ ຢູ່ໜ້າຊ່ອງຂອງບ່າວລີ ມັນຈະມີຊ່ອງທາງການຕິດຕໍ່ໃຫ້ຢ່າງລະອຽດເນາະ ຖ້າຫາກວ່າທ່ານໃດຢາກຊ່ວຍເຫຼືອ ກໍສາມາດຕິດຕໍ່ມາຫາບ່າວລີ ບ່າວລີຈະເປັນສະພານບຸນສົ່ງຕໍ່ໃຫ້ ພໍ່ແມ່ພີ່ນ້ອງ ໃຫ້ເຫັນກັນແບບນີ້ເລີຍ ກໍຄືຖ້າວ່າທ່ານໃດໂອນເງິນມາປຶບເນາະ ບ່າວລີກໍຈະແຊ ອາດຈະສົ່ງໄປ ແລ້ວກໍພ້ອມດ້ວຍຖ່າຍຄລິບວິດີໂອໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ກະຢາກຊ່ວຍເພິ່ນໃດ໋ ພໍ່ແມ່ພີ່ນ້ອງ ແບບໂທໄປມື້ນີ້ເນາະ ປໍໂທ ແຮງໜັກກວ່າເກົ່າເນາະ ອາການເນາະ ແບບເບິ່ງຈົນຂານີ້ເບັງຂະໜາດ ພໍ່ແມ່ພີ່ນ້ອງເນາະ ເບິ່ງເພິ່ນທໍລະມານສຸດເລີຍ. ກໍຢາກຊ່ວຍສຸດພໍ່ແມ່ພີ່ນ້ອງ ແຕ່ວ່າດ້ວຍກຳລັງຂອງເຮົາເນາະ ມັນບໍ່ໄຫວເນາະ ເຮົາກໍເລີຍວ່ານີ້ແຫຼະເປັນກະບອກສຽງເນາະ ໃຫ້ກັບຜູ້ທີ່ຕ້ອງການຄວາມຊ່ວຍເຫຼືອເນາະ ມາກະຈາຍໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຮູ້ ໄດ້ຮັບຊາບນຳກັນເນາະ. ຖ້າຫາກວ່າທ່ານໃດມີເງື່ອນໄຂ ກໍສາມາດຕິດຕໍ່ມາຊ່ວຍເຫຼືອໄດ້ ຖ້າຫາກທ່ານໃດບໍ່ມີເງື່ອນໄຂ ກໍກົດໄລກົດແຊ ໄປຫາຜູ້ໃຫຍ່ໃຈບຸນ ຜູ້ທີ່ມີຊັບພຽງພໍທີ່ຈະຊ່ວຍໄດ້ເນາະ. ຖ້າຫາກວ່າທ່ານໃດກົດໄລກົດແຊອອກໄປ ກໍຖືວ່າເຮັດບຸນນຳກັນ ພໍ່ແມ່ພີ່ນ້ອງເນາະ ເຮັດບຸນນຳກັນ ຊ່ວຍເຫຼືອໜຶ່ງຊີວິດເນາະ ພໍ່ແມ່ພີ່ນ້ອງ ທີ່ກຳລັງຈະລົ້ມລົງໃນ ນະ ຕອນນີ້ເນາະ. ກໍຖ້າຫາກວ່າ FC ຊ່ວຍກັນ ຊ່ວຍບ່າວລີເນາະ ແຊຄລິບນີ້ອອກໄປໃຫ້ມັນກວ້າງໆ ໂອກາດທີ່ຈະໄດ້ຮັບການຊ່ວຍເຫຼືອກໍມີຫຼາຍຂຶ້ນເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວລີຂໍຄວາມຊ່ວຍເຫຼືອນຳ FC ໝົດສູ່ຜູ້ສູ່ຄົນເນາະ ຫວັງວ່າທຸກທ່ານຈະສົງສານທາງເອື້ອຍຈັນ ຄືດັ່ງບ່າວລີຮູ້ສຶກໃນ ນະ ຕອນນີ້ເນາະ ກະເຫັນເຖິງຄວາມເຈັບປວດຂອງເພິ່ນ ກະຢາກໃຫ້ເພິ່ນຫາຍດີເນາະ. ກະສຳລັບຄລິບນີ້ບ່າວລີກະເອົາມາໄວ້ປະມານນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ເຮົາຈະສາມາດຊ່ວຍເຫຼືອເອື້ອຍຈັນໄດ້ຫຼືບໍ່ເນາະ. ຖ້າເປັນໄປໄດ້ ມີທຶນພຽງພໍ ບ່າວລີກໍຈະເຂົ້າໄປເອົາເອື້ອຍຈັນໄປໂຮງໝໍໃຫ້ໄດ້ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.